ຈາກກັນ ທັງໆທີ່ມີຄວາມຫວັງ ແລະ ຄອບຄົວທີ່ຕັ້ງຕາລໍຄອຍຄົນທີ່ຕິດຢູ່ໃນຖ້ຳສອງລາຍນະຄັບ. ກາບສະຫວັດດີ ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ບ່າວສົມໝາຍກໍໄດ້ມາເຫັນຄລິບເນາະ ເປັນພາບທີ່ວ່າຊາບຊຶ້ງໃຈກໍວ່າແມ່ນເນາະ, ທັງທີ່ເຫັນບໍ່ແມ່ນຄອບຄົວເຮົາ ບໍ່ແມ່ນໃນຍາດຕິພີ່ນ້ອງຂອງເຮົາເນາະ, ແຕ່ວ່າເຫັນພາບແລ້ວມັນຕຳໃຈເນາະພີ່ນ້ອງເນາະ, ຕຳໃຈແທນຄອບຄົວທີ່ຜູ້ທີ່ປະສົບໄພເນາະພີ່ນ້ອງເນາະ. ດຽວບ່າວສົມໝາຍຊິພາພີ່ນ້ອງໄປເບິ່ງຄລິບນຳກັນເນາະວ່າ ຊາບຊຶ້ງໃຈສ່ຳໃດເນາະ, ທີມກູ້ໄພເນາະພີ່ນ້ອງ, ທີມກູ້ໄພໄທໄດ້ກັບມາປະເທດໄທເນາະພີ່ນ້ອງ, ລ່ຳລາຈາກການຄົ້ນຫາຄົນຕິດຖ້ຳເນາະພີ່ນ້ອງ. ດຽວໄປເບິ່ງຄລິບນຳກັນເນາະພີ່ນ້ອງ. ຖືວ່າເປັນພາບທີ່ຫົດຫູ່ໃຈອີ່ຫຼີເນາະ, ສິ້ນຫວັງນະ, ຕັ້ງຕາລໍມາຕັ້ງຫຼາຍສິບວັນເນາະພີ່ນ້ອງ. ແຕ່ກະຖືວ່າທີມກູ້ໄພໄທນີ້ກະຖືວ່າສຸດຍອດເນາະ, ສູ້ເຕັມທີ່ແລ້ວເນາະພີ່ນ້ອງ, ສູ້ໄດ້ເຕັມທີ່ແລ້ວເນາະ. ແລ້ວລ່າສຸດມານີ້ກໍຍັງ ທີມກູ້ໄພໄທເນາະພີ່ນ້ອງ ຍັງໄດ້ຄວັກເງິນເຈົ້າຂອງ ທັງໆທີ່ເສຍສະຫຼະ ເສຍເວລາອັນທີ່ມີຄ່າຂອງຕົວເອງນີ້ ໄປຊ່ອຍເຫຼືອຄົນທີ່ຕິດຢູ່ໃນຖ້ຳເນາະ, ຄວັກເງິນຕົວເອງນີ້ອອກມາຊ່ອຍເຫຼືອຄອບຄົວຜູ້ທີ່ຍັງສູນເສຍ ຫຼືວ່າຍັງປະສົບໄພຢູ່ໃນປະເທດລາວເນາະພີ່ນ້ອງເນາະ. ທີມກູ້ໄພໄທນີ້ຖືວ່າສຸດຍອດເນາະພີ່ນ້ອງ. ນີ້ແຫຼະພີ່ນ້ອງ ເພິ່ນວ່ານ້ຳໃຈຈາກປະເທດໄທນີ້ ຖືວ່າຮີໂຣອັນດັບໜຶ່ງຂອງປະເທດລາວເລີຍກໍວ່າແມ່ນເນາະພີ່ນ້ອງ. ຫຼາຍໆ ທັງໜ່ວຍງານທາງອື່ນກໍວ່າແມ່ນເນາະ. ແລ້ວໄດ້ຄວັກເງິນຕົວເອງນີ້ອອກມາຊ່ອຍເຫຼືອຄອບຄົວ ສອງຄອບຄົວເນາະພີ່ນ້ອງ, ຄົນລະ 30 ລ້ານນະ, ແລ້ວກໍລວບທຶນມາທັງຫຼາຍໆກູ້ໄພເນາະ, ຄົນໄທນີ້ແຫຼະ, ໜ່ວຍກູ້ໄພຂອງພີ່ປອນ ຈັນກິດເນາະພີ່ນ້ອງເນາະ ຫຼືວ່າພີ່ເກັ່ງກໍວ່າແມ່ນເນາະພີ່ນ້ອງ. ໄດ້ລວບລວມທຶນມາຊ່ອຍເຫຼືອກັນເນາະ, ກະຊ່ອຍເຫຼືອໄປຄອບຄົວ ສອງຄອບຄົວ ຄົນລະ 30 ລ້ານເນາະພີ່ນ້ອງ, 30 ລ້ານກີບ. ປາໂທ້ ຂະໜາດເພິ່ນໄປຊ່ອຍເຫຼືອໄດ້ນີ້ເນາະພີ່ນ້ອງ, ເພິ່ນຍັງມີນ້ຳໃຈ ຍັງຊ່ອຍເງິນອີກເນາະພີ່ນ້ອງ. ຄິດເບິ່ງເອົາ ນ້ຳໃຈຂອງເພິ່ນນະ ຖືວ່າເປັນປະຫວັດສາດອັນດັບໜຶ່ງໃນປະເທດລາວ ທີ່ມີເຫດມີຫຍັງເກີດຂຶ້ນແຕ່ລະຄັ້ງແຕ່ລະເທື່ອເນາະ. ມີຄັ້ງນີ້ຍິ່ງໃຫຍ່ອະລັງການກໍວ່າໄດ້ເນາະ. ໂອ້ໂຫ ນ້ຳໃຈຄົນໄທນີ້ ບ່າວສົມໝາຍນີ້ກາບຂອບພະຄຸນເນາະ, ຄົນໄທມີນ້ຳໃຈອີ່ຫຼີເນາະພີ່ນ້ອງ ທີ່ຊ່ອຍເຫຼືອພີ່ນ້ອງຊາວລາວເນາະ. ອາດຊິບໍ່ເຫັນ ຫຼືອາດຊິສິ້ນຫວັງ ກໍຂໍໃຫ້ພີ່ນ້ອງຄົນທີ່ຄອບຄົວຂອງເພິ່ນນັ້ນແຫຼະເນາະພີ່ນ້ອງ. ບ່າວສົມໝາຍຍັງຕື່ນຕັນໃຈຢູ່ເນາະ ເຫັນແລ້ວກໍໄດ້ ເວົ້າຍັງບໍ່ຢາກອອກເນາະພີ່ນ້ອງ. ກໍມີແຕ່ຂອບຄຸນແທນພີ່ນ້ອງຄົນລາວເນາະ ທີ່ວ່າພີ່ໆນັກກູ້ໄພໄທເນາະ ຊ່ອຍເຫຼືອເຕັມທີ່ ແລ້ວກໍຊ່ອຍເງິນອີກ. ປາດໂທ້ເນາະ ນ້ຳໃຈນີ້ຄືຊິບໍ່ມີວັນເຫີນຫ່າງເນາະພີ່ນ້ອງ. ແລ້ວກໍຊາວລາວກະ ພີ່ນ້ອງຊາວລາວກະຊິໄດ້ຈົດຈຳໄວ້ໃນປະຫວັດສາດກໍວ່າແມ່ນເນາະພີ່ນ້ອງ. ຖືວ່າເປັນເລື່ອງດີມາກເລີຍໃນປະເທດລາວເນາະພີ່ນ້ອງ. ຄລິບນີ້ກະບ່າວສົມໝາຍກະຊິໄດ້ຈົບຄລິບໄວ້ພຽງສ່ຳນີ້ເນາະພີ່ນ້ອງເນາະ. ຂອບຄຸນພີ່ໆນາໆຄົນໄທເນາະພີ່ນ້ອງເນາະ ທີ່ໄປຊ່ອຍເຫຼືອ ແລ້ວກໍຂອບຄຸນທີມງານກູ້ໄພໄທ ແລະ ຫຼາຍໆຄົນເນາະ ຫຼາຍໆປະເທດເນາະ ທີ່ໄປຊ່ອຍເຫຼືອເນາະ. ກໍຂໍຂອບຄຸນຈາກໃຈເນາະພີ່ນ້ອງເນາະ. ສິ່ງໃດເຮົາຊ່ອຍບໍ່ໄດ້ກໍຊ່ອຍສົ່ງກຳລັງໃຈເນາະພີ່ນ້ອງເນາະ. ຄລິບ ລິບນີ້ກໍຊິຈົບຄລິບໄວ້ພຽງສ່ຳນີ້ເນາະພີ່ນ້ອງ. ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມ ແລະ ເປັນກຳລັງໃຈໃຫ້ບ່າວສະມາຍແດ່ເດີຄັບ. ຂໍກ່າວຄຳວ່າ ສະບາຍດີ ແລະ ສະຫວັດດີຄັບຜົມ.